ວ້າວ Praise the Lord. ພີ່ນ້ອງເກັບມືໃຫ້ເດັກນ້ອຍອີກບາດໜຶ່ງເດ້. ຈັກແມ່ນລູກຜູ້ໃດຫຼານຜູ້ໃດຮ້ອງເພງເກັ່ງຄືທຸກມື້ທຸກມື້. Oh, Victoria, good to see you. Yeah, you are here. So, what is in your calendar for next Saturday? Look at your calendar. Valentine. Oh my. ວັນເສົາໜ້າວາເລັນທາຍ ແມ່ນບໍ່? ພາເມຍໄປຕຶກເບັດ. I will take my wife to McDonald. Well, you know that, I think of Thot many years ago. ຂ້າພະເຈົ້າຄິດເຖິງທົດເວລາຍັງໜຸ່ມ. So when we were young, you know, we have energy, we have time, but no money. ເມື່ອເວລາພວກເຮົາຍັງນ້ອຍຍັງໜຸ່ມຫັ້ນນະພີ່ນ້ອງ, ເຮົາມີແຮງ, ເຮົາມີເວລາ, ແຕ່ບໍ່ມີເງິນ. ມີບໍ່ຫຼາຍ. ວ້າວ ທົດອຸກໃຈ, ຮອດວາເລັນທາຍຊື້ຫຍັງໃຫ້ຜູ້ສາວເນາະ, ບໍ່ມີເງິນຊື້. I was the same thing, you know that, Valentine Day, I don't have girlfriend. So embarrassing, right? But somebody have girlfriend, but still suffer, try to find some money to buy something for girlfriend. If you don't buy something for her, she say, "You don't love me," right? ເວລາຍັງໜຸ່ມຫັ້ນນະ ມີແຮງ ມີເວລາ ແຕ່ບໍ່ມີເງິນ. By the time you work, ເວລາເຮັດການແລ້ວ ແຮງກໍມີ ເງິນກໍມີ ແຕ່ບໍ່ມີເວລາ. But now you are working, you know, you have energy, you have money, but you don't have time because you have family. Take up your time less and less, right? Yeah, before he was single, he have a lot of time, and now his time get less. ເມື່ອເວລາພີ່ນ້ອງເຮັດການແລ້ວບັດນີ້ນະ, ເວລາເຮັດການມີແຮງ ແລ້ວກໍມີເງິນ, ແຕ່ເວລາຫາຍາກຫຼາຍ. I don't have enough time. Busy with the family, busy with the work. Wow, this is like for the middle age, but older age now, ຄົນເຖົ້າແກ່ຂຶ້ນມາ you have a lot of time, ມີເວລາຫຼາຍ ຜູ້ເຖົ້າເດ້. And you have a lot of money, but you don't have energy. ແມ່ນບໍ່ພີ່ນ້ອງ? ເວລາເຖົ້າມາຫັ້ນນະ ເງິນກໍພໍມີຢູ່ ເວລາກໍພໍມີຢູ່ ແຕ່ບໍ່ມີແຮງ ໄປໃສກໍບໍ່ໄດ້. Well, what I'm trying to tell you, use your Valentine, you know, for good. Okay? When you have your loved one, spend your time with your loved one. Love one another for more. So, I know that, for this time, you know, we busy, sometimes we fight at home, right? It's okay, it's normal for our life. No fight, no fun. ແມ່ນບໍ່ພີ່ນ້ອງ? ຄັນບໍ່ຜິດກັນກໍບໍ່ມ່ວນປານໃດແມ່ນບໍ່? ຜິດກັນໜ້ອຍໜຶ່ງກໍມ່ວນໜ້ອຍໜຶ່ງຫັ້ນນະ. Let's see. I will talk to you about love this morning. If you see something on the board, ພວກເຮົາຈະເບິ່ງຢູ່ໃນກະດານນຳກັນ. But first, would you bow your head and pray with me? Dear Father God, next Saturday will be Valentine Day. So a lot of people are planning to buy something for the loved one, Father, but we never forget you. Your love is coming from you. You make us love one another. And this morning I will talk about love our spouse, love our loved one. Help me to speak. And I commit this church into your hand. And I pray this prayer in the name of your Son, Jesus Christ. Amen. Well, when you first come, you see this FLBC. ເວລາເຂົ້າມາເຫັນອັນນີ້ກ່ອນບໍ່ພີ່ນ້ອງ? ເຂົ້າມາໃນໂບດຫັ້ນນະ. So, welcome to FLBC. And for the theme of this year, thank you, Todd, for making this. ທົດເຮັດອັນນີ້ຂຶ້ນມາ. Let us love with action. ໃຫ້ພວກເຮົາຮັກຊຶ່ງກັນແລະກັນ ໃຫ້ພວກເຮົາຮັກເຊິ່ງກັນດ້ວຍຄວາມຈິງໃຈ. ໂອ້ຍ ທົດວ່າດ້ວຍຄວາມຈິງໃຈ. ບໍ່ແມ່ນຮັກແຕ່ປາກເດ້ ແຕ່ໃຈບໍ່ໄດ້ຮັກກໍບໍ່ໄດ້ເດ້. ຮັກດ້ວຍຄວາມຈິງໃຈ. So we use scripture, the First John chapter 3 verse 18. Love with action and in truth. ຮັກດ້ວຍຄວາມຈິງໃຈສຳລັບປີນີ້. So we were talking about love all year long this year. Whoever preach, please preach about love. Okay? Because love will last forever. Right? ພວກເຮົາຜູ້ໃດເທດສະໜາກໍຈະ ພວກເຮົາຈະເວົ້າເລື່ອງຄວາມຮັກເຊິ່ງກັນແລະກັນ ເພາະວ່າຄວາມຮັກນີ້ນະ ມັນບໍ່ໝົດຈັກເທື່ອເດ້ພີ່ນ້ອງ. ຕາຍໄປກໍຍັງຮັກຢູ່ ບໍ່ແມ່ນບໍ່? Well, in first, you know that, by the way, it's Happy Valentine. Okay, ahead of time. I want to be ahead of Walmart. I don't want to be behind. See, if Walmart go before me, I don't like it. I want to go before Walmart. Happy Valentine, brothers and sisters. So that, well, tell your spouse Happy Valentine early. All right. ວ້າ ບອກຜົວບອກເມຍນີ້ Happy Valentine. So ວ່າ ແຕ່ວ່າດຽວນີ້ນີ້ ທົດບໍ່ອຸກໃຈແລ້ວ. ແຕ່ກີ້ທົດອຸກໃຈບໍ່ມີເງິນຊື້ໃຫ້ເມຍ. ດຽວນີ້ອຸກໃຈບໍ່ມີເວລາໃຫ້ເມຍບັດນີ້ນະ. ໄປວຽກຫຼາຍໂພດ ແມ່ນບໍ່? See, this time, you know, this each age, yeah, he worked 12 hours yesterday. It's no time for family. We are young, you know, so Happy Valentine. Well, I will quote the scripture for you, First Corinthians chapter 13, verse 1 to verse 8. So, Doctor Jacob, you remember this? You know, when we perform wedding here, so this same scripture I use. ເຈຄັບໄດ້ຍິນເລື່ອງນີ້ແລ້ວ. What is come to your mind on Valentine Day first thing? Woman first. Woman first. ເວົ້າຜູ້ຍິງກ່ອນ. ວາເລັນທາຍນີ້ມັນຫຍັງເຂົ້າມາໃນສະໝອງພີ່ນ້ອງກ່ອນໝູ່? ຜູ້ຍິງ. ປີນີ້ຜົວຊິຊື້ຫຍັງໃຫ້ນ້ອງ ແມ່ນບໍ່? Have you think about your husband? What my husband gonna buy me this year, right? ຮະ? ກະເປົາ? ກະເປົາ Louis Vuitton? Oh my. I can buy from Laos. Cheaper over there. Even the belt here, I bought it from Laos. ຄຳລາ said expensive. No, not even $10 over there. ຂະໜາດຊື້ຢູ່ເມືອງລາວຖືກເດີພີ່ນ້ອງ. ຄຳລາໃສ່ສາຍແອວນີ້ນະ ບອກວ່າ ຄຳລາວ່າ ອາຈານໃສ່ສາຍແອວແພງແທ້. ແພງຈັ່ງໃດ ບໍ່ຮອດ 10 ດອນ. ແຕ່ວ່າຢູ່ພີ້ເພິ່ນວ່າແພງຫັ້ນ. ບໍ່ ໄປຊື້ຢູ່ລາວເດີ ຖືກເດີ. ວາເລັນທາຍ ຜູ້ຍິງຄິດຢາກໄດ້ຫຍັງຈາກຜົວ? Love me for more, honey. Yeah, love me more from your heart. ຢາກ ບໍ່ເອົາອັນອື່ນດອກພີ່ນ້ອງ. Why we don't have to worry, woman? Why you have to worry your husband to buy you something? Because money is with you. Buy whatever you want, but tell your husband later. ໂອເຄ ພີ່ນ້ອງບໍ່ຕ້ອງຕົກໃຈດອກວ່າຜົວບໍ່ຊື້ໃຫ້ຫຍັງນະ. ເງິນຢູ່ກັບພວກເຈົ້ານະ. ຈະຊື້ຫຍັງກໍຊື້ໂລດ ບໍ່ຊື້ແລ້ວບອກລາວນຳຫຼັງກໍໄດ້. ເຈົ້າບໍ່ຊື້ໃຫ້ຂ້ອຍ ຂ້ອຍຊື້ເອງພໍແຮງ ຊັ້ນຕົວະ. ກໍແລ້ວໄປພີ່ນ້ອງ. ສະນັ້ນມື້ວາເລັນທາຍ ຜູ້ຊາຍໄດ້ຄິດຫຍັງລະຜູ້ຊາຍ? What about man? What in your mind for man for Valentine? ຊິຊື້ຫຍັງໃຫ້ເມຍນໍ ບໍ່? ເອົາເງິນມາແຕ່ໃສນໍ ບໍ່? Where can I get the money to buy something for my wife? Well, I don't know. I just buy chocolate, cheap one, with a heart. ຊື້ຊັອກໂກແລັດມີຫົວໃຈແລ້ວກໍແລ້ວ. Look at the verse, First Corinthians chapter 13. ພວກເຮົາເບິ່ງ 1 ໂກລິນໂທບົດ 13 ນຳກັນ. By the way ນ້ອງວຽງຄຳ ເຖົ້າໂລວ່າ ໂອ້ຍ ຄັນຖ່າຍຮູບວິດີໂອອາຈານນີ້ ອຸກໃຈລາວວ່າ ເພາະວ່າຫຍັງ ມັນຕ້ອງໄດ້ຍ້າຍໄປຍ້າຍມາວ່າຊັ້ນເດ້. ຄັນຖ່າຍຜູ້ອື່ນນີ້ງ່າຍ ເຈຍກັບກໍງ່າຍ ໄອ້ປັນຍາກໍງ່າຍ ຕັ້ງໄວ້ແລ້ວກໍແລ້ວວ່າຊັ້ນລາວວ່າເດ້. ລາວວ່າ ຄັນຖ່າຍອາຈານຕ້ອງຍູ້ໄປຍູ້ມາຊັ້ນເດ້. ບໍ່ ເຈົ້າຮູ້ບໍ່ ໂລ ອາຈານຍ່າງໄປຍ່າງມາ ເພາະວ່າຢາກຮູ້ພີ່ນ້ອງວ່າຜູ້ໃດຫຼິ້ນໂທລະສັບແດ່ ຜູ້ໃດຟັງແດ່. No, Jacob, look at them. Next time you preach, okay? If you play with the phone, you know. Just watch them. ປັນຍາ ເຂົາຈະເບິ່ງເຂົາເຈົ້າເດີ. See, pastor walk because I want to watch. I'm looking at you. If you play game on your phone or not, I know it from here. Okay? ອາຈານຍ່າງໄປຍ່າງມາ ເພາະວ່າຢາກຮູ້ວ່າພີ່ນ້ອງຫຼິ້ນເກມບໍ່ ຫຼືວ່າເຮັດຈັ່ງໃດ. ສະນັ້ນຈຶ່ງຍ່າງ. ບັດນີ້ພີ່ນ້ອງຈ້າງກັບບໍລິດວ່າອາຈານເວົ້າລະ. ໂອເຄ verse 1 ເວົ້າວ່າດັ່ງນີ້ ເພິ່ນເວົ້າເລື່ອງຄວາມຮັກໄດ໋ນີ້. ເຖິງແມ່ນເຮົາເວົ້າພາສາແປກໆ speak in tongue ແມ່ນບໍ່? ຈະເປັນພາສາເທວະດາ ຫຼື ມະນຸດກໍດີ ແຕ່ບໍ່ມີຄວາມຮັກ ເຮົາກໍເປັນເໝືອນຄ້ອງ ຫຼື ແຊງທີ່ສົ່ງສຽງດັງອຶກກະທຶກ. Well ອັນທີໜຶ່ງວ່າຊິ ເອົາ you read your own English right there. ຂ້າພະເຈົ້າເວົ້າພາສາລາວນີ້. So that the music instrument, you know, we have some people, some of us play music here. Becky play and Elka play. What happen if Becky know nothing about piano and Elka know nothing about singing or violin? She play that, whatever she play that, if they don't know how to play, just come up here and do something. What happen? Becky just play whatever, bum, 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 bum. Noise. Well, the same way, if we speak in tongue, speak from the Bible, but without love, just making noise, it mean nothing to the people. ຂໍ້ທີໜຶ່ງ ພີ່ນ້ອງທີ່ຮັກແພງ ເວົ້າວ່າ ເວົ້າພາສາແປກໆ ຂ້າພະເຈົ້າໃຫ້ຕົວຢ່າງຄືວ່າ ເບັກກີ້ຫຼິ້ນປຽໂນ ສົມມຸດລາວຫຼິ້ນບໍ່ເປັນຊະ ແອລກາກໍຮ້ອງເພງບໍ່ເປັນຊະ ມາຮ້ອງ ຮ້ອງໃສ່ກັນໂລດ ມັນຊິເປັນຈັ່ງໃດພີ່ນ້ອງ? I recall when I first learned to play guitar. ຂ້າພະເຈົ້າຈື່ໄດ້ວ່າລາວຮຽນກີຕາທຳອິດ My mom's always say, "Go away, make noise." Because when you first learn, it's not good, right? Only noise. ເມື່ອເວລາຂ້າພະເຈົ້າຮຽນກີຕາຄັ້ງທຳອິດນະພີ່ນ້ອງ ແມ່ມີແຕ່ໄລ່ໜີ ສົມມາຫຼິ້ນຢູ່ນີ້ມັນລັກໄລ່ຫູແມ່ວ່າ ແຕ່ມາຫຼິ້ນໄປມາ ມາຫຼິ້ນມ່ວນແລ້ວ ມາຫຼິ້ນຢູ່ມໍ່ໆ ແມ່ພີ້ກໍໄດ້ ວ່າຊັ້ນນີ້ບັດນີ້. ນັ້ນເປັນຊັ້ນແຫຼະພີ່ນ້ອງ ຊິ verse 1, verse 2 ເຖິງແມ່ນເຮົາປະກາດພະທຳໄດ້ ອັນນີ້ now you proclaim the gospel ແລະ ເຂົ້າໃຈໃນຂໍ້ເລື່ອງລັບ understand all the thing ແລະ you have a lot of knowledge, also you have faith, but good enough to remove the mountain, but if no love, without love, it mean nothing. ຂໍ້ທີສອງກໍວ່າເຊັ່ນດຽວກັນ ແລະ ຂໍ້ທີສາມ even you give away, you know, give away your all belonging or even sacrifice yourself and without love, it mean nothing. ເຜົາຕົວເອງຖິ້ມ ທານໝົດທຸກຢ່າງ ກໍບໍ່ມີຫຍັງຄວາມໝາຍຫຍັງ. Well, what does it mean exactly here? So, verse 1, I'm gonna tell you this. Read English, I will tell Lao. ພີ່ນ້ອງອ່ານອັງກິດ. ຂໍ້ໜຶ່ງ ຫາກບໍ່ມີຄວາມຮັກ ຈະເວົ້າພາສາແປກໆ ເປັນພາສາສະຫວັນ ພາສາສະຫວັນໃດ ພ້ອມທັງຂອງພະລາຊະທານຝ່າຍຈິດວິນຍານ ມີບາງຄົນ ຂອງປະທານຝ່າຍຈິດວິນຍານ ມີການເທດສະໜາແດ່ ການສອນແດ່ ເວົ້າພາສາແປກໆແດ່ ທຳນາຍແດ່ ພວກນີ້ຫັ້ນນະ ເປັນຄົນຫຼິ້ນດົນຕີທີ່ບໍ່ເປັນ ເຂົາເຈົ້າເວົ້າມາແລ້ວນະ ໝາຍຄວາມວ່າສິ່ງເຫຼົ່ານີ້ກັນ ນັ້ນລະ Christian, okay, letter B, I wanna say this. Christian ບໍ່ຄວນອວດອ້າງຂອງປະທານ ຫາກຕົນເອງບໍ່ໄດ້ປະຕິບັດ. So the main point I wanna point to you from verse 1 here, you know, a Christian must not exalt gift over character. Love is far more important. ໝາຍຄວາມວ່າ ຄວາມຮັກມີຄຸນຄ່າຫຼາຍກວ່າຂອງພະລາຊະທານນັ້ນຫຼາຍເທົ່າ ຫາກບໍ່ມີການປະຕິບັດ. Well, even pastor preach a good message, but he himself don't practice that message, it mean nothing. ເຖິງແມ່ນອາຈານເທດສະໜາ ເພິ່ນເທດສະໜາບັກດີໆ ພີ່ນ້ອງ ຖືກອົກຖືກໃຈ ແຕ່ວ່າອາຈານຜູ້ນັ້ນບໍ່ໄດ້ປະຕິບັດເລີຍ ກໍບໍ່ໄດ້ມີຄວາມໝາຍຫຍັງ. ດັ່ງນັ້ນເປັນສິ່ງທີ່ສຳຄັນຫຼາຍພີ່ນ້ອງ. ຂໍ້ທີສອງ you read English ໄປອ່ານອັງກິດ but I wanna save some time ຢາກເວົ້າພາສາໃຫ້ມັນສັ້ນລົງ. ຂອງພະລາຊະທານ ເລື່ອງການທຳນາຍ ແມ່ນເອົາພະທຳຂອງພະເຈົ້າມາຍັງພະວິຫານຂອງພະເຈົ້າ ພາຍໃຕ້ການຊົງນຳຂອງພະວິນຍານບໍລິສຸດ. ໝາຍຄວາມວ່າຖ້າຜູ້ໃດທຳນາຍໄດ້ ຊິມີອັນນັ້ນອັນນີ້ເກີດຂຶ້ນ ໝາຍຄວາມວ່າຕ້ອງນຳມາໃຫ້ພີ່ນ້ອງຢູ່ໃນໂບດ ໂດຍການນຳຂອງພະວິນຍານບໍລິສຸດ. So the prophecy, you know, you can prophesy anything, but bring to the God's people. This is the purpose of prophecy. ອັນ letter B ອັນທີສອງ ມີຄົນສາມາດທຳນາຍໄດ້ຫຼາຍປະການ ແຕ່ຫາກບໍ່ມີຄວາມຮັກ ລາວກໍເວົ້າໄປລ້າໆ ຊັ້ນເອງ. If some people, some pastor can, you know, prophesy many things, but without love, it mean nothing, according to Apostle Paul said. ລາວວ່າທຳນາຍວ່າອັນນີ້ຈະເກີດຂຶ້ນ ອັນນີ້ຈະເກີດຂຶ້ນ ແຕ່ບໍ່ມີຄວາມຮັກ. ສຳລັບອາຈານເປົາໂລເພິ່ນບອກວ່າ ກໍບໍ່ມີຄວາມໝາຍຫຍັງທັງໝົດ. ຂໍ້ສາມ You read English again. ຄວາມຮັກອັນແທ້ຈິງແມ່ນພ້ອມທີ່ຈະເສຍສະຫຼະ ແລະ ຍອມທົນທຸກຕໍ່ກັນແລະກັນ. So that the true love produce willingness to give, sacrifice and to suffer. ອັນ letter B ອັນສອງ ການບໍລິຈາກໃຫ້ທານ ຫາກເຮັດດ້ວຍຄວາມທະນົງຕົວ, ເຮັດເພື່ອອວດອ້າງ, ນັ້ນບໍ່ສົມຄວນ. ເປົາໂລຈຶ່ງຂຽນວ່າ ສິ່ງເຫຼົ່ານີ້ບໍ່ມີຄຸນຄ່າສຳລັບລາຊະອານາຈັກສະຫວັນ, ເວັ້ນເສຍແຕ່ສິ່ງເຫຼົ່ານີ້ຈະເຮັດຈາກພື້ນຖານແຫ່ງຄວາມຮັກທີ່ມີຕໍ່ຄົນອື່ນ. Well, the act of charity and self-sacrifice cannot be done for the sake of the ideal or with pride as motivation, but they are of no value for the kingdom. These are apostle wrote. So unless they are done from the foundation of love for others. Wow. So now we understand a little bit better about love. Verse 4 ຂໍ້ທີ 4 ຄວາມຮັກນັ້ນກໍອົດທົນດົນນານ. Well, love is patient. Yes, ອົດຢູ່ແຕ່ບໍ່ທົນ. ແມ່ນບໍ່? ຂ້າພະເຈົ້າເວົ້າເລື້ອຍໆ. Love is ຄວາມຮັກ. See, I put the red letter here. ຄວາມຮັກນັ້ນກໍອົດທົນດົນນານ. If someone love one another, well, we need long patient. God have long patient with us. God love us. ເພາະວ່າຄວາມຮັກຕ້ອງອົດທົນດົນນານ ແລະ ຊອບໃນການເມດຕາກະລຸນາ. ນີ້ຄືຄວາມຮັກ. But also that love is there, no many things up there. ພີ່ນ້ອງສັງເກດບໍ່? ຄວາມຮັກບໍ່ເຮັດອັນໃດເດ້. ຄວາມຮັກນະ ຄວາມຮັກບໍ່ເຫິງສາ. ບໍ່ເຫິງສາແປວ່າຫຍັງ? ຄວາມຮັກບໍ່ອວດອ້າງ. ຄວາມຮັກບໍ່ຈອງຫອງ. ຄວາມຮັກບໍ່ເຮັດການອັນບໍ່ສຸພາບ, ບາງເທື່ອຈະຮ້າຍກະເຕະກະປອງແປ້ງນະ. ຄວາມຮັກບໍ່ຄິດເຫັນຕົວເອງຝ່າຍດຽວ ແລ້ວກໍຄວາມຮັກບໍ່ມີໃຈຮ້າຍງ່າຍ. ໂອ້ ໃຈມັນຄືມາຮ້າຍງ່າຍແທ້ຊຸມື້ນີ້ມາ ພີ່ນ້ອງ. ຄວາມຮັກບໍ່ມີໃຈຮ້າຍງ່າຍ, ບໍ່ຈົດ ບໍ່ຈື່ຈຳຄວາມຜິດ. ໂອ້ຍ ປີກາຍຜິດກັນ ປີນີ້ກໍຍັງຈື່ຢູ່. ຮັກວ່າຮັກວ່າຊັ້ນ ແຕ່ວ່າກໍຍັງຈື່ຢູ່, ແຕ່ວ່າຄວາມດີລືມໝົດ. See, you know, not, you know, I think that's ບໍ່ see, not remember the, let's see, ບໍ່ມີ ໃສ່ລະວັນ ບໍ່ຈົດຈຳຄວາມຜິດ. ມາຂໍ້ທີ 5 ເນາະ. ໂອເຄ not ວ່າ we try not to remember that our spouse made, but somehow we always remember he or she made. ພີ່ນ້ອງ ເພິ່ນບອກວ່າຄວາມຮັກນັ້ນບໍ່ຈົດຈຳຄວາມຜິດ, ແຕ່ວ່າຄວາມຜິດມັນຄືມາຈື່ດີແທ້. ຄວາມດີເພິ່ນລະບໍ່ຈື່, ລືມໝົດແລ້ວ. ມື້ວານນີ້ຜົວຄົວກິນແຕ່ບັກແຊບໆ ລືມແລ້ວ. ບັດໃຈຮ້າຍລະປ່ອງແປ້ງໄປແລ້ວ ເມຍກໍໄດ້. ມັນຄືມາຮ້າຍໄວແທ້. You know, you question your own heart. Why I'm so angry so fast? Have you asked yourself about that? ເຄີຍຖາມວ່າເປັນຫຍັງຂ້ອຍຄືມາໃຈຮ້າຍໄວແທ້? ຄັນໃຈຮ້າຍແລ້ວກໍບໍ່ດີງ່າຍອີກເດ້ລະ. Ask yourself why. I don't want to become this kind of person, but I became anyway. Easy angry, short temper. I don't like it, but I am that person. ແມ່ນບໍ່ພີ່ນ້ອງ? ຄົນໃຈຮ້າຍໄວ, ຄຽດໄວ, ຂ້ອຍກໍບໍ່ມັກ, ແຕ່ວ່າຂ້ອຍແມ່ນຜູ້ນັ້ນຫັ້ນແຫຼະດຽວນີ້ນະ. ເຮົາບໍ່ຢາກເປັນ, ນັ້ນເຮົາບໍ່ຮູ້ວ່າ I don't know how to help you, but God can help you. God can change you if you admit and repent and come to God. God, I need help. I love my husband. I love my wife. I love my spouse. But why I so angry so quick? What happened to my heart? ພີ່ນ້ອງ come and come to God. God, help me. Clean my heart. ດັ່ງນັ້ນ ມາບອກພະເຈົ້າວ່າ ຂ້ານ້ອຍບໍ່ຮູ້ວ່າ ຂ້ານ້ອຍນີ້ຮັກຜົວ ຂ້ານ້ອຍຮັກຫຼາຍເດ້ ບໍ່ຮັກໜ້ອຍເດ້ ແມ່ນບໍ່? ຜູ້ຍິງ ຮັກຫຼາຍເດ້ ຮັກຜົວເນາະ ແຕ່ກໍຮ້າຍຫຼາຍແມ່ນບໍ່? ມັນຄືມາຮ້າຍໄວແທ້ ຖາມໃຈເບິ່ງດູພີ່ນ້ອງ ເປັນຫຍັງໃຈຂ້ານ້ອຍຄືເປັນຈັ່ງຊີ້? ຂ້ານ້ອຍຮັກລາວນະ ຂ້ານ້ອຍຮ້າຍລາວແຕ່ລະເທື່ອນີ້ບໍ່ແມ່ນແຕ່ລາວເຈັບເດ້ ຂ້ານ້ອຍກໍເຈັບນະ. Brothers and sisters, every time when you angry, when you raise your voice to your husband, to your wife, not only he or she get hurt, you also hurt too. ແມ່ນບໍ່ພີ່ນ້ອງ? ຖ້າເຮົາຮ້ອງໃສ່ຜົວ ຮ້ອງໃສ່ເມຍກໍຢ່າ, ເພິ່ນກໍເຈັບ ເຮົາກໍເຈັບ ທັງສອງຄົນ. ດັ່ງນັ້ນແຫຼະ Paul said, go back to verse 4, ຄວາມຮັກນັ້ນກໍອົດທົນດົນນານ, ຊອບໃນການເມດຕາກະລຸນາ, so that not envy, not boast, not arrogant, not rude. But many times when we get angry, we rude. ພີ່ນ້ອງເອີຍ ຍາກຫຼາຍເນາະ. Well, let's go forward. ໂອເຄ ພີ່ນ້ອງອ່ານຂໍ້ທີ 4 ໄປ. ຄວາມຮັກໃນຊີວິດຂອງຜູ້ທີ່ເຊື່ອຈະປາກົດແນວໃດ? ນັ້ນຈະເປັນຈັ່ງໃດໃນຂໍ້ຕໍ່ໄປ? See, so for believer love, it will show in the first week, first verse. ສິ່ງທຳອິດນັ້ນແມ່ນຄວາມຮັກຕ້ອງອົດທົນ, ອົດ plus ທົນ, ດົນ plus ນານ. ພີ່ນ້ອງ ອົດທົນດົນນານ, ອົດ ແລ້ວພວກ Victoria Cholo ພວກນີ້ run marathon. I can run 20 meter, okay, I can run, but up to 200 meter, no. ຂ້າພະເຈົ້າກໍແລ່ນ Victoria ກັບ Cholo ພວກນີ້ເຂົາເຈົ້າມັກແລ່ນເດ້ ຫຼິ້ນກິລາ. 20 ແມັດກໍຊິແລ່ນໄດ້ຢູ່, ແຕ່ວ່າ 200 ແມັດບໍ່ແລ່ນນຳເພິ່ນດອກ, ເຮົາຜູ້ເຖົ້າລະ. ນັ້ນມາເຮົາອົດບໍ່ໄດ້ ເພິ່ນໄປຊັ້ນ. ສະນັ້ນວ່າອົດທົນດົນນານ ຫຼືຊ້າ so that long mean long suffering mean slow to be anger. ບໍ່ແມ່ນຮ້າຍແລ້ວເວົ້າຊ້າໆເດ້, ຊ້າໃນການຮ້າຍ ພີ່ນ້ອງ, ສິ່ງເຫຼົ່ານີ້. ສະນັ້ນຄວາມຮັກນີ້ ຕໍ່ໄປຂໍ້ນີ້ວ່າ ບໍ່ນີ້ມີຫຼາຍຢ່າງບໍ່? ບໍ່ເຫິງສາ, ບໍ່ອວດອ້າງ, ບໍ່ຈອງຫອງ, ບໍ່ເຮັດການບໍ່ສຸພາບ, ຫຼາຍຢ່າງ. No, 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 no. So if you love me, you don't do this to me. If I love you, I don't do that to you. Bring this word into your mind, brothers and sisters. ເອົາຂໍ້ນີ້ມາ, ຖ້າເຈົ້າຮັກຂ້ອຍ ເຈົ້າບໍ່ເຮັດແນວນີ້ກັບຂ້ອຍ, ແລະ ຖ້າຂ້ອຍຮັກເຈົ້າ ຂ້ອຍຊິບໍ່ເຮັດແນວນີ້ກັບເຈົ້າຄືກັນ. ວ້າວ ຍາກຫຼາຍພີ່ນ້ອງເອີຍ. ສະນັ້ນຂໍ້ 7 ເຖິງຂໍ້ 8 ຄວາມຮັກເປັນແນວນີ້ບັດນີ້. Love is, and before this, love is not, and now ຂໍ້ 7 ເຖິງຂໍ້ 8 love is. Well, we know love, right? But how much we know love? If we know love, we don't practice love. ພວກເຮົາຮູ້ວ່າຮັກເປັນອັນໃດ, ແຕ່ວ່າເຮົາກໍບໍ່ໄດ້ປະຕິບັດຂອງມັນ. ແຕ່ວ່າຕອນນີ້ເຮົາມາເບິ່ງດູຂໍ້ 7 ຂໍ້ 8 ວ່າ ຄວາມຮັກນັ້ນກໍສູ້ທົນທຸກສິ່ງ. Love bear all things. ສູ້ທົນທຸກສິ່ງ. Well, remember when you first married with your spouse, you made your oath, "No matter what happened into my life, I will be with you for the rest of my life." You made that oath, right? ພີ່ນ້ອງຈື່ໄດ້ບໍ່? ຄັ້ງແລກເວລາແຕ່ງງານກັນນະ, ຈະມີຫຍັງເກີດຂຶ້ນກໍຕາມນະ, ໃນຊີວິດນີ້ຂ້ອຍຈະຢູ່ກັບເຈົ້າຕະຫຼອດໄປ. Well, a few years later, change their mind. You know that when I perform someone wedding, sometimes I ask very, very stupid question. ເມື່ອເວລາຂ້າພະເຈົ້າແຕ່ງງານໃຫ້ຜູ້ໃດນະ, ບາງເທື່ອຖາມຄຳເວົ້າໂງ່ໆເດ້. How come you want to marry him or her? How long you plan to stay with him or her? ຂ້າພະເຈົ້າຖາມໂງ່ໆວ່າ ເປັນຫຍັງຊິແຕ່ງງານກັບລາວ? ແລ້ວຄັນຖ້າແຕ່ງງານຊິຢູ່ນຳກັນຈັກປີ? ເຂົາເຈົ້າຊິເວົ້າວ່າຈັ່ງໃດ? Most of people said, "For the rest of my life." ເອີ ສ່ວນຫຼາຍຊິເວົ້າວ່າຢູ່ຮອດມື້ຕາຍພຸ້ນແຫຼະ. ຖ້າເຂົາເຈົ້າຜິດກັນຂຶ້ນມາ, ຂ້າພະເຈົ້າກໍໄປຖາມຄືນ. Later on, after the fight, I quote the word they said, "Well, for the rest of my life, now you want to divorce, why?" ຂ້າພະເຈົ້າຖາມຄຳຖາມແບບໂງ່ໆ, ແຕ່ສຸດທ້າຍກໍມັນເວີກໄດ໋. ແຕ່ກີ້ເຈົ້າເວົ້າວ່າບໍ່ມີຫຍັງເດ້, ຜົວຂ້ອຍນີ້ what else you don't like about him or her? Nothing. She's good, he is good, right? Back to that time when I question, and a few years later, he's not good, she's not good. You didn't tell me earlier. ຊິພີ່ນ້ອງ, ກ່ອນຈະແຕ່ງງານກັນ ໂອ້ຍ ລາວກໍດີໝົດ, ໂອ້ຍ ອ້າຍນີ້ດີໝົດ, ບໍ່ມີຫຍັງຕິລາວແຫຼະ ວ່າຊັ້ນເດ. ຜູ້ຍິງກໍຢ່າດີໝົດ, ຢູ່ນຳກັນ 2-3 ປີ ອັນນັ້ນກໍບໍ່ດີ ອັນນີ້ກໍບໍ່ດີ, ເອົາ ແຕ່ກີ້ຄືບໍ່ເວົ້າຊັ້ນນະ. ຫຼາຍພີ່ນ້ອງທີ່ຮັກແພງນັ້ນ ໝາຍຄວາມວ່າຕ້ອງສູ້ທົນທຸກສິ່ງ, ເຊື່ອທຸກສິ່ງ, ໄວ້ວາງໃຈທຸກສິ່ງ. Well, ບັດພາສາ verse 8 ນະ, ເຖິງແມ່ນເຮົາ ເຖິງແມ່ນການປະກາດພະທຳ ໂອເຄ verse 8 verse 8 ນີ້ນະ ເຖິງແມ່ນການປະກາດພະທຳກໍຕ້ອງຖືກຍົກເລີກ. So preaching of like this, some of this day will be gone, will be over. ການເທດສະໜາກໍຈະ ເມື່ອໃດກໍຕ້ອງເຊົາໄປ ພີ່ນ້ອງ. ສະນັ້ນ ການເວົ້າພາສາແປກໆ whoever speak in tongue in Pentecostal church will be gone. ຄົນເວົ້າພາສາແປກໆຢູ່ໂບດອັນນະ Pentecostal ກໍຈະເຊົາ ແລະ ວິຊາຄວາມຮູ້ your knowledge today, brother and sister, many of us have diploma on the wall. Some of these, they mean nothing. It mean nothing. It might mean when you are alive, hang on the wall. If you have diploma on the wall, have meaning because you're still alive. So when you die, when I die, the diploma, maybe my son will keep for a while. After my son pass away, maybe my grandson know nothing about that. Why I keep it? Just throw away. ພີ່ນ້ອງ ດຽວນີ້ພວກເຮົາມີຄວາມຮູ້ ມີຄວາມສະຫຼາດ ມີຫຼາຍຄົນຈົບໂຮງຮຽນມານະ ມີດິບໂລມາຢູ່ຝາ ເວລາເຮັດລາຍການຊຸມື້ນີ້ມີຄວາມໝາຍຢູ່ ແຕ່ບັດເຮົາຕາຍໄປແລ້ວຫັ້ນນະ ດິບໂລມາທີ່ເຮົາມີຢູ່ໃນຝາຫັ້ນນະ ລູກເຮົາອາດຈະເກັບໄວ້ຢູ່ ເພາະວ່າຂອງພໍ່ ແຕ່ວ່າຖ້າລູກເຮົາຕາຍໄປແລ້ວ ຫຼານມັນບໍ່ຮູ້ເພິ່ນ ອີປູ່ ອີພໍ່ ອີແມ່ນີ້ນະ ມັນກໍຖິ້ມໄປຊື່ນີ້ແຫຼະ. ດັ່ງນັ້ນ ພີ່ນ້ອງທີ່ຮັກແພງ ຄວາມຮູ້ວິຊາຕ່າງໆ ກໍຈະເຊົາ ຖິ້ມໄປຊື່ໆ. But look at the last part. They will cease. But as for knowledge will be passed away, but love never end. ແຕ່ຄວາມຮັກນັ້ນຈະບໍ່ສິ້ນສຸດຈັກເທື່ອ. Well, let me conclude with this. There are four positive attribute of love. ມີສີ່ຢ່າງທີ່ຄວາມຮັກຈະຕ້ອງເວົ້າກັນໃນມື້ນີ້. Love number one, love bear all things. ຮັກແທ້ໆນະພີ່ນ້ອງ ຕ້ອງສູ້ທົນທຸກສິ່ງ ທຸກຍາກກໍຢູ່ນຳກັນ. ເວົ້າກັນມາແລ້ວວ່າຊິເອົາກັນ ທຸກຍາກກໍຢູ່ນຳກັນ ຕໍ່ໄປຕໍ່ມາແລ້ວ ຢູ່ໄປຢູ່ມາວ່າ ໂອ້ຍ ທຸກໂພດ ຂ້ອຍບໍ່ເອົາ ໄປເອົາຜູ້ໃໝ່ບໍ່ໄດ້ເດ້. ສັນຍາກັນແລ້ວເດ້ ບໍ່ໄດ້. ທຸກກໍຢູ່ນຳກັນ ຍາກກໍຢູ່ນຳກັນ ລຳບາກກໍຢູ່ນຳກັນ. ຂ້າພະເຈົ້າພູມໃຈທີ່ວ່າບາງຄົນນະ ຜົວເປັນເປ້ຍເປັນລອຍຢູ່ ເມຍກໍຍັງອຸ້ມຍັງພິຢູ່ຫັ້ນນະ. ເບິ່ງກັນໄວ້ພີ່ນ້ອງ. ຂໍ້ທີໜຶ່ງໝາຍຄວາມວ່າ bear all things ສູ້ນຳກັນ. ທຸກກໍຢູ່ນຳກັນ ຍາກກິນນຳກັນ ມີຜັກກໍກິນນຳກັນ ມີຫຍ້າກໍກິນນຳກັນ ມີແຈ່ວກໍກິນນຳກັນ. ອັນນັ້ນຄືຄວາມຮັກແທ້. ອັນທີສອງ believe all things ເຊື່ອທຸກສິ່ງ ເຊື່ອໄວ້ວາງແກ່ລາວ. You know, if you love your husband, you love your wife, believe in him. Believe in him. If you disbelieve in him, you are the one suffer. ຜົວເມຍນະພີ່ນ້ອງ ຈົ່ງເຊື່ອໃສ່ກັນ ເຊື່ອທຸກຢ່າງ ເຊື່ອວ່າລາວຈະເຮັດ ເຊື່ອວ່າລາວຈະດີ. ຢ້ານແຕ່ວ່າເມຍເອົາເງິນໄປຈ່າຍໝົດ ຜົວເອົາເງິນໄປຈ່າຍໝົດ ທຸກໃຈເດ້. ໄວ້ວາງໃຈເຊິ່ງກັນແລະກັນ ພີ່ນ້ອງ. ອັນທີສາມ hope all things ຫວັງໃຈໄວ້ທຸກສິ່ງ ມີຄວາມຫວັງ. ແລະອັນສຸດທ້າຍນະ ພຽນເອົາທຸກສິ່ງ. ບ່ອນໃດບໍ່ດີບໍ່ງາມກໍແປງເອົາ. ເມຍເຮົາບໍ່ດີ ແປງເອົາ. ຜົວເຮົາບໍ່ດີ ແປງເອົາ. ໂອເຄ ແປງຜົວແປງເມຍເຮົາ. ບ່ອນໃດເຮົາບໍ່ມັກເມຍເຮົາ ເຮົາກໍບອກລາວ ແມ່ນບໍ່? ໂອ້ຍ ເມຍຂ້ອຍຫົວແດງໂພດ ຂ້ອຍບໍ່ມັກ ກໍບອກລາວ ເຮັດຜົມດຳຊະເດີ ນັ້ນຕົວະ. ຜົວຂ້ອຍບໍ່ແຖໜວດ ກໍບອກລາວ ໜວດເຈົ້າບໍ່ແຖ ປາກແກ້ມຂ້ອຍ ພີ່ນ້ອງທີ່ຮັກແພງ. So talking about love right here, four things here we need to practice daily. ສີ່ຢ່າງນີ້ພວກເຮົາຈະຕ້ອງຝຶກຫັດແຕ່ລະມື້ ພີ່ນ້ອງທີ່ຮັກແພງ. So all spiritual gift, everything will be gone, but love will last forever. My brothers, my sister, make your Valentine has more meaning by love each other for more. ວາເລັນທາຍຈະມານີ້ພີ່ນ້ອງ ຈົ່ງເຮັດໃຫ້ມັນ ວາເລັນທາຍມີຄວາມໝາຍຫຼາຍຂຶ້ນກວ່າເກົ່າ ຄືຮັກກັນແລະກັນໃຫ້ຫຼາຍຂຶ້ນ and forget whatever wrong in the past. ລືມສິ່ງທີ່ຜິດພາດ because this Valentine, my dear, let bad thing pass away. Continue to love one another for more. That way your Valentine has more meaning. ພີ່ນ້ອງທີ່ຮັກແພງ ວາເລັນທາຍປີນີ້ ເຮົາຈະໃຫ້ຄວາມຜິດ ຄວາມບໍ່ຖືກຕ້ອງປອງດອງກັນ ຄວາມຜິດໃຈກັນຫັ້ນນະ ຜິດໃຈກັນກໍມີຢູ່ບໍ່ພີ່ນ້ອງ? ມີເດ້ເນາະ. ຜົວເມຍມັນຜິດໃຈກັນ ເອົາອອກໄປຊະມື້ນີ້ນະ ເພາະວ່າເຫັນແກ່ມື້ວາເລັນທາຍ ຂ້ອຍຈະເອົາຄວາມຜິດໃຈນັ້ນອອກໝົດ ມື້ນີ້ຂ້ອຍຈະເລີ່ມຕົ້ນໃໝ່. Let's think this way, brothers and sisters. Let's think when you first met. with your spouse. You wanna be with her. You wanna be with him all the time. Forget whatever bad. But if a young lady, young boy, if you don't have Valentine, well, if you have one, you need to do something. Be nice to him and her. ຄົນໜຸ່ມຄືເຊັ່ນດຽວກັນພີ່ນ້ອງ. But lastly, brother and sister, because of 2026, let us love with action among our church member, our family, our spouse. ປີ 2026 ນີ້ພີ່ນ້ອງ ໃຫ້ພວກເຮົາຮັກກັນແລະກັນດ້ວຍການປະຕິບັດ. It is okay to say I love you, but be better if you do with the action. I know the woman have earring here, okay, to make it ear heavier. ຜູ້ຍິງມີຕ່າງໃສ່ຫູ ບາງທີມັນຫູເບົາ ຜູ້ຍິງເນາະ ເອົາຕ່າງໃສ່ຫູໄວ້. Women want to hear your husband say I love you. ຜູ້ຍິງກໍຢາກໃຫ້ຜູ້ຊາຍ ໃຫ້ຜົວເວົ້າໄດ້ວ່າ ຂ້ອຍຮັກເຈົ້າຫັ້ນນະ. Well, it's okay with me. You know, I like it. I say I love you. But I want my wife to do more. If my wife love me, don't have to tell me. Tell is okay, but better to do. ພີ່ນ້ອງ ການບອກວ່າຮັກເຊິ່ງກັນແລະກັນຫັ້ນນະ ກໍດີ ແຕ່ວ່າເມຍຂ້າພະເຈົ້າບໍ່ບອກກໍຢ່າ ເຮັດນຳເຮົາກໍດີລະ ການປະຕິບັດດີກວ່າ. ຖ້າເຈົ້າຮັກຂ້ອຍ ໂອ້ຍ ກັບຄືນກ່ອນເດີ ກັບຄືນກ່ອນເດີ. Let me go back to this. If you love me, don't. If you love your wife, don't do this. If you love your husband, don't do this. ພີ່ນ້ອງທີ່ຮັກແພງ ບໍ່ເວົ້າກໍຢ່າ ແຕ່ວ່າຢ່າເຮັດສິ່ງນີ້ ຖ້າຮັກຜົວ ຖ້າຮັກເມຍ ເຮັດສິ່ງນີ້ພີ່ນ້ອງ ບໍ່ເຮັດສິ່ງນີ້. Okay? You bow your head and pray with me. Heavenly Father, to celebrate our own Valentine, I'm speaking from the book of 1 Corinthians chapter 13 to your people, to let them know what's supposed to do and not to do for our loved one. Father God, allow your word to come to our heart. Allow your word to come to our life, daily life, to practice with our spouse, with our family, with our daddy, with our mom, with our children. Thank you so much for your word this morning. And I pray this prayer in the name of your Son, Jesus Christ. Amen. Thank you. So we need to pray for Manila. Okay, Manila will travel to Laos, to Thailand, to Japan, to so many places. But can I pray for you right now? Can I pray for Manila? Okay, Manila ຈະເດີນທາງ. ພະເຈົ້າພະບິດາ, ມານີລາກຳລັງຈະເດີນທາງໄປຫຼາຍບ້ານຫຼາຍເມືອງ. ຂໍການຊົງນຳຊຶ່ງມາຈາກພະເຈົ້າ. ຂໍໃຫ້ມານີລາເປັນແສງສະຫວ່າງຝ່າຍພະອົງເຈົ້າໄປຫາຍາດຕິພີ່ນ້ອງທີ່ບໍ່ຮູ້ບໍ່ເຫັນ. ຂໍຊົງນຳລາວໃນການເດີນທາງໃຫ້ຮັບຄວາມຕະຫຼອດປອດໄພ. ຈຶ່ງຂໍມອບມານີລາໃນການເດີນທາງໃນວັນອັງຄານນີ້ໄວ້ກັບພະອົງເຈົ້າໃນພະນາມຂອງພະເຢຊູຄຣິດເຈົ້າ. ອາເມນ. God bless you, Manila. I found a ring. Somebody loves a ring. Diamond.